ທ່ານຜູ້ຊົມ, ໃນມື້ນີ້ 10 ເມສາ 2025 ໄດ້ມີພິທີມອບຮັບໃບຢັ້ງຢືນການຝຶກອົບຮົມລະບາດວິທະຍາພາກສະໜາມຮຸ່ນທີ 15. ໂດຍການເປັນປະທານຂອງ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີທ່ານເອກອັກຄະລັດຖະທູດສະຫະລັດອາເມລິກາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຫົວໜ້າກົມຄວບຄຸມພະຍາດຕິດຕໍ່, ບັນດາອາຈານ ແລະ ສຳມະນາກອນເຂົ້າຮ່ວມ. ຫຼັກສູດຝຶກອົບຮົມລະບາດວິທະຍາພາກສະໜາມສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຫຼັກສູດ 1 ປີ. ຫຼັກສູດດັ່ງກ່າວນີ້ເພື່ອສະໜັບສະໜູນກະຊວງສາທາລະນະສຸກຂອງລາວ ໃນການເພີ່ມຄວາມເຂັ້ມແຂງ ແລະ ສ້າງຄວາມສາມາດດ້ານລະບາດວິທະຍາພາກສະໜາມລະດັບຊາດ ກໍຄືທົ່ວປະເທດ ໃນການຄົ້ນຫາ, ສອບສວນ ແລະ ຕອບໂຕ້ຕໍ່ພະຍາດຕິດຕໍ່ ຫຼື ພະຍາດຊຶມເຊື້ອທີ່ເກີດຂຶ້ນໃໝ່ ແລະ ເຫດການສຸກເສີນທາງດ້ານສາທາລະນະສຸກອື່ນໆ ທີ່ສອດຄ່ອງກັບຍຸດທະສາດສຳລັບພະຍາດຊຶມເຊື້ອທີ່ເກີດຂຶ້ນໃໝ່ໃນພາກພື້ນອາຊີປາຊີຟິກ ແລະ ກົດລະບຽບສາທາລະນະສຸກ. ໃນນັ້ນລວມມີການສອບສວນການລະບາດວິທະຍາຂອງພະຍາດຕິດຕໍ່ ຫຼື ເຫດການສຸກເສີນທາງດ້ານສາທາລະນະສຸກອື່ນໆ, ການທົບທວນຄືນສະພາບການເກີດຂອງພະຍາດ, ອາການພາຍໃຕ້ລະບົບເຝົ້າລະວັງ ແລະ ບົດຄົ້ນຄວ້າວິທະຍາສາດສາທາລະນະສຸກ ທີ່ສອດຄ່ອງກັບຄວາມຕ້ອງການຕົວຈິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍພາຍໃຕ້ການຊີ້ນຳນຳພາຂອງການນຳກະຊວງສາທາລະນະສຸກ ໄດ້ສົມທົບກັບອົງການປ້ອງກັນຫຼຸດຜ່ອນໄພຂົ່ມຂູ່, ສູນປ້ອງກັນ ແລະ ຄວບຄຸມພະຍາດຕິດຕໍ່ສະຫະລັດອາເມລິກາ ແລະ ອົງການອະນາໄມໂລກ ຈັດຊຸດຝຶກອົບຮົມລະບາດວິທະຍາພາກສະໜາມມາແຕ່ປີ 2009 ເຖິງປັດຈຸບັນເປັນຮຸ່ນທີ 15 ໂດຍມີກົມຄວບຄຸມພະຍາດຕິດຕໍ່ເປັນຈຸດປະສານງານຫຼັກ. ສຳລັບຮຸ່ນທີ 15 ນີ້ ມີນັກສຶກສາມາຈາກສູນໄຂ້ຍຸງແມ່ກາຝາກ ແລະ ແມງໄມ້, ພະແນກສາທາລະນະສຸກແຂວງຫຼວງພະບາງ, ແຂວງວຽງຈັນ, ຫ້ອງການສາທາລະນະສຸກເມືອງໄຊເສດຖາ, ສະຖາບັນອະນາໄມກັນພະຍາດສົ່ງເສີມສຸຂະພາບກອງທັບ ປກສ, ພະແນກເສນາຮັກແຂວງບໍລິຄຳໄຊ ແລະ ພະແນກກະສິກຳ ແລະ ປ່າໄມ້ແຂວງບໍ່ແກ້ວ, ລວມມີແປດທ່ານ. ມາຮອດປັດຈຸບັນ ມີຈຳນວນນັກສຶກສາຜູ້ທີ່ຈົບແລ້ວ 118 ທ່ານ ໃນຂອບເຂດທົ່ວປະເທດ. ໃຫ້ກຽດມອບໃບຢັ້ງຢືນໃຫ້ຜູ້ສຳເລັດການຝຶກອົບຮົມ ໂດຍແມ່ນຄະນະປະທານນັກສຶກສາລະບາດວິທະຍາພາກສະໜາມ ຜູ້ທີ່ຈົບໄປແລ້ວໃນຂອບເຂດທົ່ວປະເທດ ກາຍເປັນເສົາຫຼັກໃນການປະກອບສ່ວນໃຫ້ແກ່ວຽກງານເຝົ້າລະວັງ ແລະ ການຕອບໂຕ້ຢູ່ທ້ອງຖິ່ນ, ພ້ອມທັງສຶກສາຄົ້ນຄວ້າກ່ຽວກັບບັນຫາທາງດ້ານສາທາລະນະສຸກທີ່ມີໃນປັດຈຸບັນ ເພື່ອຊອກຫາສາເຫດຂອງການເຈັບເປັນ ໃນການວາງມາດຕະການແກ້ໄຂ ແລະ ປັບປຸງວຽກງານກັນ ແລະ ຄວບຄຸມພະຍາດໃຫ້ດີຂຶ້ນໃນຕໍ່ໜ້າ, ກໍຄືເພື່ອປ້ອງກັນຫຼຸດຜ່ອນໄພຂົ່ມຂູ່ດ້ານສຸຂະພາບຂອງປະຊາຊົນ ແລະ ການພັດທະນາເສດຖະກິດສັງຄົມຢ່າງຕໍ່ເນື່ອງ.